ກົດໄລ, ກົດຕິດຕາມ ແລະ ຢ່າລືມກົດກະດິ່ງ ເພື່ອບໍ່ພາດວິດີໂອໃໝ່ຂອງພວກເຮົາ. ສະບາຍດີ, ຕອນນີ້ເຮົາກໍມາເລາະງານພະທາດໂພນເນາະ. ວັນນີ້ເຮົາຊິພາເລາະເບິ່ງງານນະມັດສະການພະທາດໂພນເນາະ. ນີ້ກໍຄືບັນຍາກາດໃນພາຍໃນງານເນາະ. ມື້ເປີດງານທຳອິດເນາະ, ອັນນີ້ມື້ແລກ. ນີ້ກໍຄືເທດສະການງານພະທາດໂພນ. ກໍຄືຂາຍເຄື່ອງ ກຳລັງມີຜູ້ຄົນມາທ່ອງທ່ຽວຢ່າງຫຼວງຫຼາຍເນາະ. ອັນນີ້ເປັນມື້ແລກຂອງງານ, ຄົນກະຊິປະມານນີ້. ຖ້າເປັນມື້ທີສອງທີສາມ ຄົນກະຊິຫຼາຍກວ່ານີ້ເນາະ. ນີ້ກໍຄືບັນຍາກາດພາຍໃນງານເນາະ, ຄົນຊິປະມານນີ້, ຮ້ານຂາຍເຄື່ອງຫຼາຍສຳລັບ ນີ້ກໍຄືບ້ານຜີສິງເນາະ. ບ້ານຜີສິງ 2020. ປີ້ເທົ່າໃດສາວ? ປີ້ເທົ່າໃດ? ປີ້ 5000. ເອົາໃຫ້ເບິ່ງຜີສິງເນາະ. ຫຳ ເປັນຈັ່ງໃດເຂົ້າໄປ ເປັນຈັ່ງໃດ? ເປັນຕາຢ້ານບໍ່? ເປັນຈັ່ງໃດ ມັນຫຼອກບໍ່? ຈະມີຂອງຫຼິ້ນຫຼາຍເນາະ, ບໍ່ວ່າຈະເປັນບ້ານຜີສິງ, ນີ້ຄືບ້ານຜີສິງ, ນີ້ກໍຄືລົດຊິງເນາະ. ເບິ່ງການແຂ່ງຂັນກິລາກໍຕ້ອງຫຼາຍເນາະ. ເອົາວອມກ່ອນ ປ່ຽນກັນວອມ ຈັບສວຍ ຄ່ອຍ ງາມ. ໂອ້ໂຫ ຈະຢືນຢູ່ລະ ງານສິລະປະຂອງສະແດງຢູ່ໃນງານເນາະ. ຢູ່ໃຫ້ມັນຮອດເດີ ນານ ນານ ເພີ່ມຂຶ້ນອີກເດີ ນ້ຳໜັກເດີ ການໂຍນເພີ່ມຂຶ້ນອີກ ຄວາມແຮງ ເພີ່ມຂຶ້ນອີກ ນານ ນານ ລັກ ລັກ. ເພີ່ມແຮງຂຶ້ນ. ນີ້ເຮົາພາມາເບິ່ງການສະແດງສິລະປະຂອງແຕ່ລະ ມສ ຂອງແຕ່ລະໂຮງຮຽນເນາະ ແຕ່ລະໂຮງຮຽນ ມສ ຂອງເມືອງເນາະ. ຕອນນີ້ເປັນການປະກວດນັກຮ້ອງສຽງດີເນາະ. ໂດຍ ສະບາຍດີ ຂ້ານ້ອຍຊື່ ທ້າວ ສົມນຸດ ໄຊຍາເກສອນ ມາຈາກໂຮງຮຽນ ມ.ຕົ້ນ ໜອງໄຂ່ ຊິມາຮ້ອງໃນບົດເພງ ວອນສາວນາໄຊ ຊິເປັນຈັ່ງໃດນັ້ນ ຂໍເຊີນທ່ານຮັບຊົມ ແລະ ຮັບຟັງໄດ້.